ແມ່ນບໍ່? ແມ່ນໆ ລະວັງລົດໄດ໋. ສະບາຍດີ FC ແດ່ຕິແຫຼະ. ແລ້ວ FC ຖາມຫານີ້ນະ. ຮາກແລ້ວ ຮາກ ນັ່ງຮາກໂລດ ເປັນລົມແລ້ວທຸກຄົນເອີຍ ເມົາໂລດ. ຊິແບ່ງໃຫ້ບ່າວຮຽງເອົາເມືອບ້ານເມຍນຳແດ່. ຜູ້ນີ້ຜັກບັກຮາກເດ້ທຸກຄົນ. ມາລະ ມາລະ ມາລະບໍ່? ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຕື່ນເຊົ້າມາເນາະ ຊິເມືອບ້ານທຸກຄົນເອີຍ. ຫຼັງຈາກທີ່ສາວດາບໍ່ໄດ້ລົງຄລິບນີ້ຫຼາຍມື້ເນາະ ສາວດາບໍ່ມີເວລາຊິໄປໃສ ສາວດາຢູ່ບ້ານຍ່າເນາະ ຢູ່ບ້ານບ່າວຄຳຫຼ້າ ແລ້ວກະທ້ອງໃຫຍ່ ແລ້ວກະໄປຍາກມາຍາກ ສາວດາບໍ່ຄ່ອຍໄດ້ໄປໃສ ບໍ່ໄດ້ຄ່ອຍໄດ້ລົງຄລິບ. ຊ່ວງນີ້ກະເຈັບທ້ອງລະດູທຸກຄົນເອີຍ ເຈັບທ້ອງນ້ອຍ ປວດຂາ ອັນນັ້ນອັນນີ້ເນາະ ສາວດາກະບໍ່ຄ່ອຍໄດ້ຖ່າຍຄລິບ. ມື້ນີ້ເຮົາຊິເມືອບ້ານເຮົາ ເມືອບ້ານໂພນສູງ ເມືອງລະຄອນເພັງ ເມືອຫາພໍ່ກັບແມ່ກັບບ່າວຮຽງຢູ່ບ້ານເຮົາພຸ້ນແຫຼະມື້ນີ້ເນາະ. ສາວດາກະລຸກແຕ່ເຊົ້າມາກະ ກ່ອນອື່ນກະຊິມາຊ່ວຍໜ້າແປງແຂ້ວກ່ອນເນາະ ວ່າພຸ້ນແຫຼະ ເມືອອາບນ້ຳອາບໃນຢູ່ບ້ານເຮົາພຸ້ນແຫຼະ. ແປງແຂ້ວກ່ອນນະທຸກຄົນ ກ່ອນຊິໄປໃສກັນເນາະ. ເດີນທາງເມືອບ້ານເຮົາມື້ນີ້ກໍໄກເຕີບນະທຸກຄົນ ເພື່ອຮອດນີ້ກໍຢາກເພດພຸ້ນແຫຼະ ຢ້ານສວຍເນາະ. ລາກໍໄປເບິ່ງວ່າຄຳຫຼ້າໄດ້ຫຍັງເມືອບ້ານ ໄດ້ຫຍັງເມືອບ້ານ. ໂອ້ຍ ປ້າ ອີ່ຫຍັງອັນ ມັນແກ້ວໜຶ່ງສອບ ໝາກອຶ ໝາກແຕງ ວ່າຄຳຫຼ້າໄດ້ ຊິເອົາເມືອຝາກພໍ່ເຖົ້າແມ່ເຖົ້າບາດນີ້. ອີ່ຫຍັງ ໂອ້ ຝາກສອບໜຶ່ງ. ເອົາ ຄຳນະບໍ່ທັນໄດ້ໄປ ໝູ່ວ່າຖ້າເອົາລົດຂຶ້ນໃຫ້ແດ່ ຊິໄປດຳນາ. ໂທ້ ປ້າໂທ້ ມາເບິ່ງທາງນີ້ ຍ່າລາວແຕ່ງໝາກຍຸມໃຫ້. ນີ້ກໍຖົງໜຶ່ງລະຍັງບໍ່ພໍເດ້ທຸກຄົນ ໄປເບິ່ງລາວຂຶ້ນເອົາໃຫ້ພຸ້ນຍ່າ. ໂອ້ຍ ມີຫຍັງກໍຢາກໃຫ້ເອົາເມືອນະ. ໂອ້ ແມ່ຍ່າລາວຂຶ້ນໃຫ້. ພໍແລ້ວນະແມ່ເອີຍ. ດົກໆເດ້ທຸກຄົນພຸ້ນ ແຕ່ວ່າກໍຕ່ອຍເອົາ. ແມ່ຍ່າກໍຂຶ້ນພຸ້ນ ແມ່ຍ່າເກັ່ງຂະໜາດຂຶ້ນກົກໄມ້. ຕອນນີ້ເຮົາກໍຕຽມເຄື່ອງແລ້ວຮຽບຮ້ອຍ ສາວດາກໍກຳລັງອອກເມືອນະທຸກຄົນ. ນີ້ຜັກເດ້ ກະສອບຜັກນີ້ ແມ່ຍ່າຕຽມໃຫ້ ອີ່ຫຍັງກໍຢ້ານແຕ່ບໍ່ໄດ້ໃຫ້. ສອບຜັກຕົວນີ້ເອົາມາໄວ້ທາງໃນ. ເຮົາກໍຊິເມືອບ້ານ ໂທຫາທ່ານໂອລ້ຽງນຳ ໂທຫາເພິ່ນ ເພິ່ນກໍຊິມາ ແຕ່ວ່າມື້ນີ້ບໍ່ຮູ້ວ່າເພິ່ນຊິລັດລົດໄດ້ຫຼືບໍ່. ສາວດາກຳລັງໂທຫາເພິ່ນວ່າ ກຳລັງລັດລົດ ເພິ່ນວ່າເຂົາມີລົດກໍຊິໄດ້ມາ ກໍຊິໄດ້ຖ້າລັດເອົາເພິ່ນເລີຍເນາະ. ທ່ານໂອລ້ຽງມາແຕ່ບ້ານເມຍ ມາກັບເມຍສອງຄົນ ໃຫ້ໄປລັດເອົາ ຄັນມີລົດມາ ເພິ່ນກຳລັງລັດລົດເນາະ ໂທໃສ່. ດຽວຖ້າໄປເບິ່ງນຳກັນວ່າເພິ່ນຊິໄດ້ມາຢູ່ບໍ່ມື້ນີ້ເນາະ. ແຕ່ຕະຫຼາດ ໝາກກ້ວຍເທົ່າໃດ? 15 10,000 ບໍ່ໄດ້ບໍ່? 10,000 ຂອງເຂົາມາຝາກເລີຍແພງ 10,000 ຕົວນ້ອຍໆ ຊື້ໄປໃຫ້ເຫັນ ເຫັນ ເຫັນມັນກໍກິນ 15 ຄືກັນ ຫຼືວ່າ 10,000 ລົດໃຫ້ແດ່. ໂອ້ຍ ເຈົ້າກໍໄດ້ ເຮັດມັນສະເໝີເບິດກ່ອນ ມັນມີຫີນນ້ອຍ ຫີນໃຫຍ່ ຫີນໃຫຍ່ ນີ້ ມັນບໍ່ງາມນີ້. ສາວດາແວ່ຊື້ກ້ວຍໃຫ້ອີເຫັນທຸກຄົນນີ້ເດ້ ແວ່ຊື້ກ້ວຍໃຫ້ເຫັນບ່າວຮຽງ 15,000. ກ້ວຍກໍແພງ ແພງ ຫວີ 15,000 ພີ່ນ້ອງ ເອົາຫວີໜຶ່ງກໍພໍ. ຊື້ເຂົາຫັ້ນວ່າແພງ ບັດນີ້ຜູ້ເດ້ງວ່າບໍ່ ຈັ່ງແມ່ນ. ຈັກໜ້ອຍຊິໂທຫາອູລ້ຽງຢູ່ ຮອດໃສເນາະ ວ່າຊິໄດ້ມາຢູ່ບໍ່ມື້ນີ້ອູລ້ຽງ. ໃນກຸ່ມເລີຍ ເຮົາເຮັດທາງໃໝ່ ເພື່ອຊິຮອດອີກ ບໍ່ແມ່ນຄ່ອຍ. ຊື້ກາເຟເຢັນອີກທຸກຄົນ. 30 ບໍ່? ເອົາ ນີ້ຢາກກິນ ກິນເລັກໆນ້ອຍໆ ເອົາ ຊິໄປແວ່ຮັບອັນອ້າຍອູລ້ຽງເລີຍທຸກຄົນເອີຍ. ເພິ່ນມາມື້ນີ້ ໂທໃສ່ສາວດາເນາະ ເພິ່ນມາແຕ່ບ້ານເມຍເພິ່ນ. ນີ້ເຮົາກໍຊິອອກໄປລັດຖ້າເອົາເພິ່ນນະ. ເພິ່ນໂທມາ ເພິ່ນວ່າ ລັດເອົາຂ້ອຍເລີຍເດີ ເພິ່ນວ່າ ເມືອກັບເມຍ ເພິ່ນວ່າ ເພິ່ນຊິມາດຳນາຊ່ອຍແມ່ທຸກຄົນເອີຍ. ທ່ານອູລ້ຽງ ພີ່ໆ FC ຄິດຮອດທ່ານອູລ້ຽງຫຼາຍຄົນຖາມຫາ. ມື້ນີ້ກໍຊິໄດ້ພໍ້ແລ້ວເດີທຸກຄົນ ໄປເບິ່ງໄປຊົມນຳກັນວ່າເພິ່ນຊິເປັນແນວໃດເນາະ. ໄປຖາມຄວາມຮູ້ສຶກເພິ່ນເມືອຢູ່ບ້ານເມຍມິດມີ ໃຫ້ແມ່ໂອນເງິນໃຫ້ຄ່າລົດມາ ພີ່ນ້ອງເອີຍ. ທ່ານອູລ້ຽງ ຈັກສ່ຳໃດອີ່ຫຍັງທຸກຄົນ. ໂອ້ ຕິດດອກໄມ້. ໂດຍ ບຸນຫຍັງແຫຼະນີ້? ບຸນບວດ. ບຸນບວດບໍ່? ມີນຳເລີຍ ວັນທີ 20. ໃນວັດລາວພັດທະນາ ວັນທີ 20 ບໍ່ນີ້? ແມ່ນ ວັນທີ 20 ມີລຳເລື່ອງ. ມີລຳເລື່ອງ. ໂດຍ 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 ໄປຕໍ່ທຸກຄົນເອີຍ. ເພິ່ນຕິດດອກໄມ້ ເພາະວ່າບຸນບ້ານເພິ່ນ ບຸນບວດ ມີລຳເລື່ອງວົງດົນຕີ ແລະເຮົາກໍຊິໄປຕໍ່ນັ່ງຖ້າຮັບເອົາອ້າຍອູລ້ຽງພຸ້ນແຫຼະ ມາກັບເມຍ. ປ້ຳ ປຕທ ທຸກຄົນ ສາວດາກໍຊິແວ່ໃສ່ນ້ຳມັນລົດກ່ອນເນາະ ເພາະວ່າຊິໃຫ້ບ່າວຮຽງເອົາລົດໃຫຍ່ເມືອບ້ານເມຍເພິ່ນເນາະ. ເພິ່ນຖ້າສາວດາຢູ່ ເພິ່ນລົງມາແຕ່ປ່າເພິ່ນກໍຖ້າ. ສາວດາແວ່ໃສ່ນ້ຳມັນ ແລ້ວກໍຊິໄປຖ້າຮັບອູລ້ຽງ. ສາວດາແວ່ໃສ່ນ້ຳມັນລົດກ່ອນທຸກຄົນເອີຍ ຊິໄປຖ້າຮັບອູລ້ຽງ. ຕື່ນເຕັ້ນຄືກັນ ຢາກພໍ້ອູລ້ຽງ ຄິດຮອດລາວ. ນີ້ສາວດາມາຮອດທາງແບ່ງດ່ານທຸກຄົນ ສາວດາຊິຖ້າຮັບຜ່ານອູລ້ຽງ. ເດ້ ທາງເຂົ້າບ້ານສາວດາເນາະ ເປັນທາງແດງ ແຕ່ວ່າຊິຖ້າບ່າວອູລ້ຽງຢູ່ນີ້ເນາະ ບໍ່ຮູ້ວ່າເພິ່ນຊິມາຮອດຕອນໃດນະ. ໄປຖ້າເບິ່ງນຳກັນທຸກຄົນ. ອູລ້ຽງໂທມາບອກແລ້ວວ່າຊິຮອດແລ້ວເນາະ ຊິມາລັດເພິ່ນນຳກັນນີ້ ລັດເພິ່ນລົງແຕ່ລົດ. ອູລ້ຽງ ອູລ້ຽງບໍ່ມາ? ອູລ້ຽງກັບເມຍ ອູລ້ຽງກັບເມຍມານັ່ງຖ້າ. ສາວດາກໍຢູ່ຂ້າງປາກທາງນີ້ແຫຼະ ເພິ່ນວ່າຊິຮອດແລ້ວ ເພິ່ນວ່າຈັກຄັນໃດ ຍັງບໍ່ທັນເຫັນຢູ່. ມາຈອດແລ້ວທຸກຄົນ ມາເບິ່ງວ່າແມ່ນອູລ້ຽງຢູ່ບໍ່? ຄືຊິແມ່ນເນາະ ແມ່ນບໍ່ວະ? ແມ່ນບໍ່? ມາເບິ່ງນຳກັນ ແມ່ນບໍ່ ອູລ້ຽງຄັນນີ້? ຖ້າເບິ່ງລາວກ່ອນ. ມາແລ້ວ ແມ່ນບໍ່ແຫຼະ? ຍັງບໍ່ທັນຂ້າມມາ ແລ້ວກຳລັງລົງລົດຝັ່ງນະ. ແມ່ນບໍ່? ແມ່ນ ແມ່ນ ລະວັງລົດເດ້. ບໍ່ເບິ່ງລົດລາວວ່າ. ມາແລ້ວ ມາ ມາ. ໂອ້ ເປັນຈັ່ງໃດນ້ອງໃພ້ນີ້ ເມື່ອຍບໍ່? ມີແຕ່ຢາກເມົາລົດ. ຂຶ້ນລົດ ລະຂຶ້ນລົດ ເຄື່ອງມີຫຍັງແດ່ລະ? ຮະ? ສະບາຍດີ FC ແດ່ຕິລະ. ແລ້ວ FC ຖາມຫານີ້ນະ. ເມື່ອຍບໍ່? ເມົາລົດ. ປ້າ ໃຫ້ເບິ່ງແດ່ຫຼານໃພ້ຫັ້ນ ນັ້ນເດ້ ປ້າຢາກເບິ່ງ. ໄປ ຂຶ້ນ ຂຶ້ນ ເອົາຂຶ້ນ. ມາຮອດແລ້ວບັດນີ້ພີ່ນ້ອງເອີຍ. ໃສລະ ນັ່ງໄດ້ບໍ່? ຂ້າມທາງບໍ່ເບິ່ງລົດຈັກລາວວ່າ ເກືອບລາວຊົນ ມັນບໍ່ເຫັນ. ໄປ ແລ້ວລະ ຂຶ້ນລົດແລ້ວເນາະ. ເບິດແລ້ວບໍ່ກະເປົາ? ຮະ? ຊິມາດຳນາຊ່ອຍແມ່ໃສລະນ້ອງໃພ້? ຮອດໄວເຕີບເນາະ. FC ຄິດຮອດເດ້ ຫາສະບາຍດີເຂົາເຈົ້າໄດ້ຕິແລ້ວລຽງ. ສະບາຍດີ ສະບາຍດີ. ເພາະວ່າຊິບໍ່ໄດ້ອອກມາເລີຍໄດ໋. ເປັນຈັ່ງໃດ? ມັນສວຍໂພດ ມັນສວຍໂພດ. ແຕ່ວ່ານອນຕື່ນສວຍ. ບໍ່ແມ່ນນອນຄານອນກອດກັນກັບເມຍບໍ່ຕື່ນບໍ່? ແນ່ ຢ້ານຢູ່. ແມ່ນ ເຮັດຈັ່ງໃດ? ບໍ່ຈັກວ່າຊິອອກ ບໍ່ຈັກວ່າແລ່ນໜ້າແລ່ນຫຼັງຫັ້ນແຫຼະ. ດຳນາແລ້ວພຸ້ນແຫຼະ ຊິໄດ້ເມືອບາດນີ້. ດຳນາແລ້ວພຸ້ນແຫຼະ ຈັ່ງໄດ້ເມືອ. ດຳນາ. ກໍຫວ່ານເອົາແລ້ວກໍເອົາ. ງາມບໍ່ເຂົ້ານາຫວ່ານເຈົ້າ? ບໍ່ທີ່ບໍ່ທາງແລ້ວກໍຫວ່ານ. ບໍ່ທີ່ບໍ່ທາງ. ດຳນາເປັນຢູ່ບໍ່ແລ້ວລຽງ? ເປັນຢູ່. 20 20 ມາຕອນ 27. ມາແລ້ວນີ້ເດີພີ່ນ້ອງເອີຍ ອ້າຍໂອລ້ຽງມາແລ້ວ ຄອບຄົວ ພ້ອມພັນລະຍາ ພາເມຍມາດຳນາຊ່ອຍຍ່າ ເຮົາມາລັດເອົາເພິ່ນເລີຍເນາະ ມາແຕ່ລະງານແລ້ວກໍລັດເພິ່ນເລີຍ. ໂອ້ ກະສອບລາວຕົກ ຊິໄປເອົາຊ່ອຍລາວບໍ່? ກະສອບເຂົ້າບໍ່? ຜູ້ສາວຊິຊ່ອຍຢູ່. ຫ້ຳເຮີ້ຍ ບ້ານເມຍເປັນຈັ່ງໃດໂອລ້ຽງ ບໍ່ຢາກມາແມ່ນບໍ່? ມ່ວນ ຮະ? ມ່ວນນຳຂອງກິນຫຼາຍ. ເອີ ເຫັດຫອນບໍ່ໄດ້ບໍ່? ຄືບໍ່ຫາມາຝາກແດ່? ມັນບໍ່ໄດ້. ຮະ? ມັນບໍ່ໄດ້. ຫາບໍ່ໄດ້ ຄື ບໍ່ແມ່ນ ບໍ່ໄດ້ ຄາແຕ່ນອນກອດກັນບໍ່? ເບິດມື້ເບິດເວັນບໍ່ໄປຫາ ຮະ? ບໍ່ນາງ ໂອລ້ຽງມັນບໍ່ໄປຫາກິນບໍ່? ຝົນຕົກແລ້ວມັນບໍ່ຢາກອອກເນາະ. ຝົນບໍ່ຕົກ. ພໍນີ້ກະໄປກະເຕະຂີ້ດິນງ່າຍກຸບໆນັ້ນແຫຼະ. ຂີ້ດິນງ່າຍກຸບໆ. ມັນຍັງດິນງ່າຍເດ້ ວ່າ ເອີ ເຂົ້າມັນຈະຫວ່ານອອກເບິດແລ້ວບໍ່ຊະ? ອອກເບິດແລ້ວ ອອກໄປເຜົາຄູ່ມື້. ບໍ່ ໃຜລະເຜົາ ບັດນີ້ເຈົ້າມາພີ້? ຈີ່ໜັງ ຈີ່ໜັງ ຈ້ຳແຈ່ວ ເອີ ແຕງ ຊິຮອດບ້ານແລ້ວ ລົດນ້ອງໄພວ່າປວດທັງຂີ້ທັງຮາກ ບາດນີ້ເມົາໂລດ ຕາຍໆ ອົດເອົາ ຢ່າພາເອົາຂີ້ໃສ່ລົດໄດ໋ ຂີ້ຄ້ານລ້າງ ໄປຂີ້ໃສ່ລົດເດີ. ຊິຮອດແລ້ວ ເຂົາຮອດໂພນສູງແລ້ວທຸກຄົນນີ້ ຊິຮອດແລ້ວ ອົດເອົາ ນີ້ຈັກໜ້ອຍກໍຮອດນາແລ້ວນີ້ ຮອດຕະຫຼາດບ້ານເຮົາແລ້ວນີ້ ເປີດກະຈົກແດ່ ຮອດນາຊ້ຳ ບໍ່ຮອດນາຊ້ຳ ຊິຮາກແລ້ວ ໄປ ໄປ ໄປຫາ ອອກແລ້ວ ອອກກ່ອນແລ້ວ ເອົາລົງ ເອົາເສື້ອຕົງ ຢ່າໄປຊັກເດີ ໄປ ລົງໄປເຖາະ ແລ້ວບໍ່ບອກແຕ່ເຫິງ ໄປ ອອກແລ້ວ ອອກແລ້ວ ຮາກ ນັ່ງຮາກໂລດ ເປັນລົມແລ້ວທຸກຄົນເອີຍ ເມົາໂລດ ໄປລູບຫຼັງໃຫ້ແມວລ້ຽງ ເອີ ຈຸດບໍ່ທັນໄດ້ຮອດຖຽງຊ້ຳທຸກຄົນເອີຍ ຜູ້ພາເມຍອອກນັ່ງທາງຫຼັງແລ້ວ ເພິ່ນຮາກ ເພິ່ນເມົາໂລດຈົນເຫຼືອງ ເມຍໂອລ້ຽງ ຕອນນີ້ເຮົາກຳລັງຊິເຂົ້າຖຽງເນາະ ກຳລັງຊິພາກັນຮອດ ແຕ່ວ່າເພິ່ນບໍ່ໄຫວ ເຮົາກໍເຂົ້າຖຽງເຮົາແຫຼະທຸກຄົນເອີຍ ເອີ ເຂົ້ານາຍອດຂຽວກຸ້ມຢູ່ ໃສເດ້ລູກຫຼານຜູ້ ໃສເດ້ລູກຂ້ອຍຜູ້ ຢືນຖ້າສາວລ່ອງຢູ່ຜູ້ ຈັກໄດ້ອີຫຍັງລູກສາວຜູ້ ໄດ້ອີຫຍັງລະ ໄດ້ອີຫຍັງລູກ ໃສໄດ້ຫຍັງມາເບິ່ງເບິ່ງ ໂອ້ ໃຜເອົາມາໃຫ້ ໝາກຫຍັງລູກ ກິນເປັນບໍ່? ກິນເປັນບໍ່? ໂອ້ ມາ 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 ເອີ ລູກໃພ້ເມົາລົດນີ້ ຮາກຢູ່ ຈົນໜ້າເຫຼືອງ ເມົາລົດ ໄປແມ່ ໄປຫາມ້ວນປາກມ້ວນຫຍັງຢູ່ຫ້ອງນ້ຳພຸ້ນ ຊ່ວຍໜ້າຊ່ວຍຕາ ອາບນ້ຳພຸ້ນ. ມ່ວນບໍ່ພໍ່? ໂອ້ ຢາໄດ້ຫຍັງ ມັງ ເອົາຂຶ້ນຖຽງ ເອົາຂຶ້ນຖຽງໂລດ. ເອີ ອີຫຼ້າຄິດຮອດແມ່ບໍ່? ເອີ ມາແຕ່ປ່າ ເອີ ຜູ້ ໃສ່ໄກ່ທ່ານ ໃສ່ໄກ່ ໂອ້ ລ້ຽງພຸ້ນເດ້ ໂອ້ ເປັນຈັ່ງໃດລະມາຮອດຖຽງອະ? ໂອ້ ປາໂທ້ ໄປຫາອາບນ້ຳ ຮະ ຂຶ້ນແຕ່ປ່າ ໄດ້ຫຍັງ? ເຮັດຫັ້ນວ່າມານ ເຫັນບໍ່? ມານຈັ່ງໃດ ມັນບໍ່ໄດ້ ລົງມາຊື່. ໂອ້ ບໍ່ໄດ້ອີຫຍັງລົງມາ ບໍ່ໄດ້ຫຍັງ ຫຼືວ່າໄດ້? ເອີ ເອົາ ໄປເຈົ້າຫຍັງ? ເບິ່ງພໍ່ໃຫຍ່ເຖົ້າ ເຮັດຫຍັງແລ້ວພໍ່? ເດ້ ລູກຊາຍຫຼ້າມາຫາແລ້ວ ເຊົາຄິດຮອດແລ້ວບໍ່ບັດນີ້? ມາແມ່ນແລ້ວ ມາເວົ້ານຳ FC ມາແມ່ນແລ້ວ ມາເວົ້ານຳ FC ອີກຫະ ນີ້ ໃສວ່າລົງແຕ່ປ່າໄດ້ອີ່ຫຍັງ? ນຳບໍ່ໄດ້. ໂອ້ ຝົນຕົກຫ້ຳ ຍິງແລ້ວຝົນຫ້ຳ ຍິງແລ້ວມື້ເຊົ້າວ່າຊິນຳເອົາ ຝົນຫ້ຳ. ເອີ ແລ້ວ ບໍ່ໄດ້ເລີຍ ໄດ້ເລີຍ. ເອີ ໄປທາງໃດ? ເລິກອ້ອຍມັນ ເລິກເລືອດມັນ. ໃຜລະຫະ? ເອົ້າ ໝາກຂຽບນັ່ງນີ້ ໝາກຂຽບຢູ່ເຮືອນແມ່ເວີນ. ໝາກທຸລຽນ. ເປັນຈັ່ງໃດມາບາດ? ຄິດຮອດແມ່ ຄິດຮອດພໍ່ຢູ່ບໍ່? ຮະ? ຄິດຮອດຢູ່ບໍ່ແມ່ກັບພໍ່ໄປຢູ່ບ້ານເມຍ? ເປັນຫຍັງລະມາແຕ່ຫຼິ້ນໂທລະສັບ. ເອີ ອັນນີ້ໄປລະພຸ້ນ. ໂອ້ ເມຍໄປອາບນ້ຳລະບໍ່? ນີ້ ສາມເຂົາ ສາມເຂົາ. ເປັນຈັ່ງໃດຄລິບນີ້ມິດເລີຍນະ? ມິດເລີຍ ມິດເລີຍເດ້ພີ່ນ້ອງເອີຍ. ພີ່ນ້ອງ ບ່າວຕ້ອມບໍ່ໄດ້ລົງຄລິບ ເພາະວ່າຢູທູບມີບັນຫາເນາະ ບໍ່ຄ່ອຍໄດ້ລົງ. ພຸ້ນແຫຼະ ຫຼັງອີກ 3 ເດືອນເພິ່ນວ່າເດ້. ບໍ່ໄດ້ກໍເປີດຊ່ອງໃໝ່ເລີຍເດ້ນີ້. ເອີ ຕາອີ່ໂຕນເພິ່ນເດ້ພີ່ນ້ອງເອີຍ. ຈັ່ງໃດກໍຢ່າລືມບ່າວຕ້ອມເດີ ຖ້າເປີດຊ່ອງໃໝ່ 3 ເດືອນ. ເອີ ໂອ້ຍ ບໍ່ໄດ້ອີເຫັນ ບໍ່ໄດ້ເຫັນອີເຫັນດົນ. ກິນກະປູພຸ້ນພີ່ນ້ອງເອີຍ ຫຍ້ຳງອບໆໆໆ ຊື້ກ້ວຍມາຝາກນີ້. ເອົ້າ ໂອ້ ກິນກະປູເດ້ພີ່ນ້ອງ ຕົວໜຶ່ງກໍນອນຢູ່ພຸ້ນ. ເອົ້າ ກ້ວຍສຸກ ກິນ. ໂອ້ ງັບເລີຍພຸ້ນ. ໂອ້ ຫິວແຮງບໍ່? ໂອ້ ເປັນຕາແພງອີ່ຫຼີພຸ້ນ ມັນຫິວ. ນີ້ກໍສົມບູນແຂງແຮງດີເນາະ ບໍ່ຮຽງເອົາມາລ້ຽງກໍປີ 2 ປີ ຊິເຂົ້າ 2 ປີແລ້ວເນາະ. ປີ ແບ່ງເມືອຄ່າບໍ່ຮຽງ ເມືອບ້ານເມຍ. ໄປປ່າກໍວ່ານຳບໍ່ໄດ້ ບໍ່ໝານຊ້ຳ. ເຮົາລະດີໃຈວ່າຊິໄດ້ກິນເນື້ອ ຂົນກັນຂຶ້ນມາແລ້ວ ເພາະວ່ານຳບໍ່ໄດ້. ຝົນຕົກ ຝົນຕົກບໍ່? ຕົກຫຼວກເວັນ ໂອ້ຍ ໂອ້ຍ ມີມື້ໜຶ່ງແຮ່ງໄປໃສບໍ່ໄດ້ ພໍດີຝົນຕົກຍາມມື້ຄືນ. ບໍ່ ໝູປ່າໝູຫຍັງກໍບໍ່ໄດ້. ບໍ່ ເອີ ໄດ້ແລ່ນສອງສາມໂຕ ໄດ້ແລ່ນ ກິນເບິດ. ເອີ ກິນເບິດ. ແນ່ ໂທເອົາອີ່ພໍ່ຂຶ້ນ ຄິດວ່າໄດ້ເຮີ້ຍ. ບໍ່ໄດ້ຊ້ຳ. ນ້ຳຕົວນີ້ຫອມເວີຍ ນ້ຳຫຍັງ? ນ້ຳເຮືອນບໍ່ເລະ. ແມ່ຍ່າກັບລູກໃພ້ມາພໍ້ກັນ. ຫຼືວ່າໄທບໍ່ເປັນ ຫ້ວຍຄ້ອນໃສ່ມັນຕໍ່ມັນໂລດ ກູຊິບອກ. ອອກແລ້ວບໍ່ເລະ? ອອກເບິດລະ. ໄດ້ຄຸມຫຍ້າບໍ່? ໄອ້ເຊົາລະບໍ່ເມົາບັດນີ້? ເຊົາລະບໍ່? ເມົາໂລດຮາກແຕກ. ນ້ອງໄພ ຈາກທີ່ບໍ່ໄດ້ຢູ່ບ້ານຫຼາຍອາທິດ ມາຈອບເບິ່ງມັນແກ້ວເຮົາກ່ອນ. ງາມຢູ່ບໍ່ເດ້? ໂອ້ຍ ງາມຢູ່ເດ້ພີ່ນ້ອງ. ສະດາປູກນີ້ ງາມແລ້ວເດ້ເນາະ ນີ້ ນີ້ ງາມແລ້ວ ຊິໄດ້ສວນດິນໃສ່ອີກ. ງາມ ງາມ ງາມ. ວ້າວ ໂອ້ ງາມສົມບູນແລ້ວນີ້. ປູກກິນເປັນຢູ່ເຮົາກໍໄດ້ ຮອດກະຊິແກງໜໍ່ໄມ້ໃຫ້ກິນ ແມ່ຊິຕະກໍໄດ້. ເບິ່ງແດ່ພີ່ນ້ອງ ໜໍ່ໄມ້ໄຜບ້ານຊິແກງໃຫ້ກິນ. ມາຮອດຖຽງກໍຊິແກງໜໍ່ໄມ້ໃຫ້ກິນ. ພໍແລ້ວນະ ສອງຍອດແລ້ວ. ໄມ້ກິນເດ້ ແມ່ຊິຕາກໍປອກໜໍ່ໄມ້ ນ້ອງໄພກໍຂູດເຫັດເຜາະ ເຫັດເຜາະບັກຫຼາຍໜຶ່ງທຸກຄົນເອີຍ. ແມ່ຊິຕາໄປຫາ ນີ້ ແກງໃສ່ໜໍ່ໄມ້ກິນມື້ນີ້ ບໍ່ມີອາຫານ. ນີ້ມັນສອບໜຶ່ງເອົາມາ ເຮົາຊິແບ່ງໃຫ້ບໍ່ຮຽງເອົາເມືອບ້ານເມຍນຳແດ່. ຜູ້ໃດຜັກບັກຫາເດ້ທຸກຄົນ ຜູ້ ມະລະ ມະລະ ມະລະບໍ່ນີ້ ຊິເອົາເມືອອ້ອມ ເອົາເມືອສູ່ເມຍ. ເອົາໝາກມັນລົງກ່ອນຕິ. ມັນບໍ່? ເອີ ຖອກອອກ ມັນເປັນໂຕກະປີທາງເທິງນີ້ ໂຕລຸ່ມເປັນສີແດງ. ໂຄ ຄົນລະເຄິ່ງ. ໄປທັບແອວເດ້. ເອີ ມັນເປັນຄົນລະເຄິ່ງເດ້ກັບສີແດງ. ມີເນາະ ຫົວສ່ຳໝົດເນາະ. ຂ້ອຍບອກລາວເດ້ ຂ້ອຍບໍ່ເອົາຫົວໃຫຍ່ ຂ້ອຍເອົາມາກິນ ຂ້ອຍວ່າ. ມັນ ຊື້ເທົ່າໃດນີ້ 200,000. ກະປິ ກະປິໄດ້ຫະ. ຫຍັງກະປິ ອະໄລກະປິ? ມັນແຫຼະ. ໂອ້ ມັນແຫຼະ. ເອົາ ສີຊິວ ມັງເລີຍ. ພໍແລ້ວ ເຂົາບໍ່ມັກປານໃດດອກ. ເອົາ ມັນແກ້ວນີ້. ເອົາເມືອ ເອີ ເລືອກເອົາໃຫ້ມັນຕິ ໂຕໃສ່ເຫຼົ້າ ເປັນ ບາດແລ້ວມັນໂປ່ງໜໍ່ຂຶ້ນ ນີ້ ນີ້ ເອົາເມືອບ້ານບໍ່ຮຽງຕໍ່ ປັນກັນ. ຖົງແບ່ງໃຫ້ພີ່ນ້ອງນຳທຸກຄົນເອີຍ ນີ້ ແບ່ງໃຫ້ພີ່ນ້ອງປັນກັນກິນ ບ້ານເຮົາມັນບໍ່ມີ. ຮະ? ຫຍັງ? ຈັກ ແບກເອົາພຸ້ນ ເອີ ເທິງຜັກເທິງຫຍ້າ ເອົາເມືອມັນເບິດນະ ຕ້ອຍແລ້ວມັນມັກຕຳ. ກິນກັບຕຳບັກຫຸ່ງເນາະ. ຕຳບັກຫຸ່ງ ລວກຕຳຫັ້ນເນາະ ຢາກ ຕຳບັກຕອງ ບັກຫຍັງຢູ່ເດ້ບໍ່ ໂອ້ ງາມດີເນາະ. ງາມ ໄປເກັບຈາກໜອງສົດໆເລີຍ ຢາກໃຫ້ກິນເນາະ. ບໍ່ຮຽງກໍຊິເອົາເມືອບ້ານເມຍ. ເອົາ ໄປ. ຄັກໄດ໋ນີ້ ມີແຕ່ໂລດ ເອົານ້ຳໃສ່ໄປນຳແດ່ ຢ້ານມັນຫ່ຽວ. ເອີ ໃສ່ນ້ຳນຳແດ່ຈັກໜ້ອຍ. ເອົາເຂົ້າເບືອ ເຮົາກຳລັງຊິເອົາເຂົ້າເບືອລົງນະ ເຄື່ອງໝໍ້ໃຫຍ່ເລີຍ ເຄື່ອງໝໍ້ ເອົາເຂົ້າກັນໜຶ້ງຮ້ອນໆ ເອົາ. ແກງໜໍ່ໄມ້ກະຮ້ອນ ແມ່ຊິຕາແກງມື້ນີ້. ກະດູກໝູ ລຽບຮ້ອຍ ມາກິນເຂົ້າຊຸມກັນບັດນີ້ພີ່ນ້ອງ ແກງໜໍ່ໄມ້ເຮົາ. ໂອລ້ຽງກັບເມຍຢູ່ພ້ານະ ສອງພ້າ. ເປັນຈັ່ງໃດລະນ້ອງໄພ? ເມົາໂລດ ເມົາໂລດພຸ້ນ. ເອີ ກິນເຂົ້າຄົນເດີ. ໂອ້ ກັບເອົາຢູ່ໃສບໍ່? ທັງແບ່ງນີ້ ກັນພີ່ນ້ອງ ສອງພາເຂົ້າເລີຍ ແກງໜໍ່ໄມ້ມື້ນີ້. ສະບາຍດີແດ່ຕິນ້ອງໄຂ່ມຸກ. ວ່າແລ້ວ ເອີ ເອົານ້ຳດຽວມັນ ບັດເຈ້ 250,000 250,000. ໂຕະແລ້ວກໍມັກຂີ່ ຝົນຕົກກໍບໍ່ປຽກ. ເຈ້ມ ຍ່າກັບລູກໃພ້ FC ວ່າລູກໃພ້ກັບຍ່າຄືກັນເນາະ ສາວດາເນາະ FC ວ່າ. ເຂົາເຈົ້າກັບຍ່າກັບລູກຫຍອກກັນ. ເອີ ເອົາເຂົ້າເມືອແດ່ ປະຕາມາ ເຂົ້າບໍ່ມີກິນ ຈົກເມືອ. ແຊບບໍ່ນ້ອງໄພ້ ແກງໜໍ່ໄມ້? ແຊບ. ຊິເອົາເມືອບ້ານ ເທິງກະຖາງຜັກຫຍ້າ ພຸ້ນ ໜໍ່ໄມ້ເອົາເມືອປູກບໍ່ຮຽງວະ ເອົາເມືອໃຫ້ສາວຕ້ອຍປູກ ຊິເມືອບ້ານເມຍແຫຼະນະ ບໍ່ຮຽງຊິເມືອບ້ານເມຍລະ. ໄປ ໄປ ຊວນສາວຕ້ອຍມາເທື່ອນະ ຊວນຕ້ອຍມາດຳນາເດີ. ມາແລ້ວ ຄັນບໍ່ມີວຽກ ມາເບິ່ງວຽກກ່ອນ. ເມືອແລ້ວກະມາ ວຽກມັນບໍ່ຫຼາຍກະຊິກັບມາ. ເອົານ້ອງໄພ້ມາດຳນາອີກ ພໍໄດ້ຫຍອກກັນ ມັນມາມ່ວນໄດ໋. ກ້ວຍກໍດູນະທຸກຄົນ ພໍ່ໃຫຍ່ແວ່ນລາວຊິຕັດຟືນລົງເຕົາ. ກັບລູກເຂີຍລາວ ເປັນຈັ່ງໃດ? ໃສ່ເອົາຟືນລົງເຕົາບັດນີ້. ພໍ່ເຖົ້າກັບລູກເຂີຍ. ຮະ ໂອລ້ຽງກໍໄປສອນຮວກແລ້ວນະທຸກຄົນເອີຍ. ນະ ສຳລັບຄລິບນີ້ສາວດາກະຊິຈົບໄວ້ພຽງສ່ຳນີ້ກ່ອນນະທຸກຄົນເນາະ. ອັນ ລໍຊົມຄລິບຕໍ່ໄປວ່າບ່າວໂອລ້ຽງກັບເມຍຊິເປັນຈັ່ງໃດເນາະ. ມາຢູ່ນຳແມ່ ແລະ ມາດຳນາຊ່ອຍແມ່ເນາະ. ຖ້າຮັບຊົມຄລິບຕໍ່ໄປຂອງສາວດາທຸກຄົນ EP ຕໍ່ໄປຊິເປັນແນວໃດນະ. ບ່າວໂອລ້ຽງຕອນນີ້ກໍຍັງໄປສອນຮວກຢູ່ເນາະ. ເບິ່ງຫຼາຍເບິ່ງ ຖ້າຮັບຊົມ EP ຕໍ່ໄປທຸກຄົນເອີຍ. ຕິດຕາມຊົມຕໍ່ໄປວ່າທ່ານໂອລ້ຽງມາດຳນາຊິເປັນຈັ່ງໃດ. ພໍ້ກັນໃໝ່ຄລິບໜ້າທຸກຄົນ.